ຜູ້ໃດຜູ້ບ່າວມຶງອີນາງ? ໂອ້ຍ ກະໄອ້ເປດໂອດໂອຍ ເຈົ້າຂອງຮ້ານບຸບເຟຊີ້ນດາດເປດຂາວຫັ້ນເດ. ຫຶ? ບັກເປດໂອດໂອຍ ລູກຕາຈ່ອຍສີວິໄລຫັ້ນບໍ? ຖານະມັນຫັ້ນ ຮັ່ງມີຢູ່ບໍ່ຜູ້ບ່າວມຶງຫັ້ນ? ຈັກແຫຼວ ຊິບໍ່ພໍກິນພໍໃຊ້ຂອງລາວຢູ່ບໍ່? ໂອ້ ບໍ່ຖາມກໍໄດ້ພວກນີ້ນີ້ ຂ້ອຍຮູ້ຈັກດີ. ເປັນຈັ່ງໃດຄັນເຈົ້າຮູ້ຈັກດີຫັ້ນ ຖານະເຂົາຫັ້ນເປັນຕາລ້ຽງລູກເຮົາກຸ້ມຢູ່ບໍ່? ໂອ້ ພວກນີ້ນີ້ ຂ້ອຍບໍ່ຢາກເວົ້າ ທຸກຍາກເບິດຕະກູນ. ຫ້ວຍ ຄືວ່າຈັ່ງຊັ້ນ? ທຸກຍາກຍັງບໍ່ແລ້ວ ພວກນີ້ນີ້ຂີ້ທຸກຂີ້ຍາກອີກນະ ໝົດຕະກູນໂລດພວກນີ້. ຕາຍອີນາງ ມຶງຊິຄົບກັບໃຜມຶງກໍເບິ່ງແດ່ຕິ ຊິຄົບກັບໃຜກໍໃຫ້ມັນໄດ້ເພິ່ງໄດ້ພາຕະວ່າ. ຈັກແລ້ວ ເບິ່ງລາວກໍຄືວ່າພໍຢູ່ພໍກິນຢູ່. ເອີນາ ຢ່າຊິເວົ້າຫຼາຍນະເລື່ອງນັ້ນ ຂໍແຕ່ເຂົາຮັກກັນແພງກັນຫັ້ນນາ. ຫຶ ຜູ້ໃດມາຫັ້ນ? ຫັ້ນໆ ບໍ່ແມ່ນຜູ້ບ່າວມຶງບໍ່ອີນາງ? ແມ່ນແຫຼະ ລົດລາວແຫຼະຫັ້ນ. ໂອ້ຍເນາະ ສາວດານີ້ຢູ່ບໍ່ເດ? ໃສວ່າມັນຂີ້ທຸກຂີ້ຍາກ ເບິ່ງມັນກໍຄືມີຄຳເສັ້ນບັກໃຫຍ່ໃສ່ຢູ່ ສົງໄສຊື້ມາແຕ່ຮ້ານນາງກີ້. ດາ ອອກມາພີ້. ແນ່ ບັກນັ້ນມັນຄືບໍ່ເຂົ້າມາພີ້? ເອີ້ນມັນເຂົ້າມາພີ້ເບິ່ງ. ເຂົ້າມາພີ້. ບໍ່ນາ ເຈົ້າຫັ້ນອອກມາພີ້. ເຈົ້າຫັ້ນຕິເຂົ້າມາພີ້. ບໍ່ໄດ໋ ຄັນເຈົ້າຮັກຂ້ອຍ ເຈົ້າຫັ້ນອອກມາພີ້. ເຈົ້າເຂົ້າມາພີ້ ມັນເປັນຫຍັງ? ເຂົ້າມາ. ຂ້ອຍບໍ່ເຂົ້າໄປໄດ໋ ຂ້ອຍເກງໃຈພໍ່ເຈົ້າ. ແນ່ ບັກເຂີຍຄູນ ມຶງຊິເກງໃຈກູເຮັດຫຍັງ? ບໍ່ຕ້ອງເກງໃຈລາວດອກ ເຂົ້າມາໂລດ. ຄັນຊິໃຫ້ໄປອີ່ຫຼີກໍໄລ່ພໍ່ເຈົ້າໜີກ່ອນ ຂ້ອຍເກງໃຈລາວ. ພໍ່ ແມ່ ຊິວ. ນັ້ນເດ ຜູ້ບ່າວມາແລ້ວມັນໄລ່ເຮົາສອງຄົນໜີ. ໂອ້ຍ ລູກສາວນີ້ ໝໍນັ້ນຂະໜາດມັນເກງໃຈໄດ໋ ຄັນມັນບໍ່ເກງໃຈຈັກຊິສ່ຳໃດ. ຕາຍ ສະອອນຄຳເຂົາເດເນາະ ມີແຕ່ໂຕງາມໆ ສົງໄສຊື້ຢູ່ຮ້ານນາງກີ້ແລ້ວນີ້. ຄືຊິແມ່ນຮ້ານນາງກີ້ຢູ່ຕະຫຼາດດາວເຮືອງຫັ້ນ. ຊິໄດ້ ເຈົ້າວ່າລາວເປັນຄົນທຸກຍາກຫັ້ນ. ກໍແມ່ນຕະວ່າ ເບິ່ງຕິ ບໍ່ຈັກແຫວນ ບໍ່ຈັກສາຍແຂນ ບໍ່ຈັກສາຍຄໍ. ທຸກຍາກນະຊຸມນີ້. ຈັ່ງໃດຈັ່ງກ້າເວົ້າໃຫ້ເຂົາວ່າເຂົາເປັນຄົນທຸກຍາກ? ອັນນີ້ແຫຼະຄົນຮັ່ງຄົນມີ. ເຈົ້າເຊື່ອຂ້ອຍໂລດນາ ຂ້ອຍຮູ້ດີພວກນີ້ນີ້. ອັນພວກນີ້ແຫຼະພວກທຸກຍາກຫັ້ນ ມັນທຸກຍາກ ຍ້ອນວ່າມັນບໍ່ທຸກ ມັນມີແຕ່ລວຍໄປໜ້າ ພວກນີ້ຫັ້ນ. ບໍ່ ເຈົ້າວ່າເຂົາຂີ້ທຸກຂີ້ຍາກຫັ້ນເດ ໝາຍຄວາມວ່າຈັ່ງໃດ? ເອີນາ ຈັກໜ່ອຍເຈົ້າຫາກຊິເຫັນດອກ. ໂອ້ຍ ເອົ້າ ໂອ້ຍ ເປັນຫຍັງ? ເຈັບ ໂອ້ຍ ເປັນຫຍັງ? ໄອ້ເປດ ເຈົ້າເປັນອີ່ຫຍັງ? ຂ້ອຍເຈັບທ້ອງ. ເຈັບທ້ອງ ກິນຢາສະໝຸນໄພລາວໃຕ້ກາພູເຂົາຂຽວນີ້. ໂອ້ຍ ບໍ່ ຂ້ອຍບໍ່ກິນ ເຈັບຊິຕາຍ ຍັງມາໂຄສະນາຂາຍຢາຢູ່. ໂອ້ຍ ຢາສະໝຸນໄພລາວໃຕ້ກາພູເຂົາຂຽວນີ້ ມັນເປັນຢາດີກະເພາະ ດີເຈັບທ້ອງໃດ໋. ຂ້ອຍບໍ່ໄດ້ເຈັບແນວນັ້ນ ຂ້ອຍເຈັບທ້ອງປວດຂີ້. ຫ້ອງນ້ຳເຮືອນເຈົ້າຢູ່ໃສ? ເຈົ້າຊິໄປເຮັດອີ່ສັງຫ້ອງນ້ຳ? ຊິໄປກິນຂີ້ຕິບໍ ເຈັບທ້ອງນີ້. ໂອ້ຍ ອັນນັ້ນຫ້ອງນ້ຳເຮືອນຂ້ອຍຫັ້ນ ຍ່າງຂ້າມພູໜ້ອຍນັ້ນກໍຮອດ. ຫ້ອງນ້ຳເຮືອນເຈົ້າຫັ້ນແບບນັ່ງຢອງຍໍ ຫຼືແບບຊັກໂຄກ? ແບບນັ່ງຢອງຍໍ. ພື້ນຫ້ອງນ້ຳມັນປູກະໂລຢູ່ບໍ່? ບໍ່. ເຈ້ຍເຊັດກົ້ນໄດ້ຄຸນນະພາບ ໄດ້ມາດຕະຖານຢູ່ບໍ່? ຢູ່ເຮືອນໃຊ້ໄມ້ແກ້ງ. ໄມ້ແກ້ງຫັ້ນໄມ້ຄຸນນະພາບດີ ໄມ້ລາຄາແພງຢູ່ບໍ່? ໂອ້ຍ ກະລາໄມ້ແກ້ງຂີ້ ກະໃຊ້ໄມ້ເສດໄມ້ເຫຼືອນຳໝູ່ນີ້ນີ້ລະ. ໂອ້ຍ ຂ້ອຍຂີ້ບໍ່ໄດ້ດອກຢູ່ນີ້ ຫ້ອງນ້ຳເຮືອນເຈົ້າບໍ່ໄດ້ມາດຕະຖານ. ຂ້ອຍຊິໄປຂີ້ຢູ່ເຮືອນຂ້ອຍພຸ້ນເດີ. ໄອ້ເປດ ບັດເຈົ້າຂີ້ແລ້ວຍັງຊິມາໃໝ່ຢູ່ບໍ່? ເອີ ບັດຂີ້ສຸດຊິມາ. ໂອ້ຍ ຕອນນີ້ໄປຂີ້ກ່ອນ. ໂອ້ຍ ຂີ້ແຕກຄັກໆ ກູບັດນີ້. ໂອ້ຍ ປ້າ ບໍ່ຍອມຂີ້ຢູ່ເຮືອນເຮົາເສີຍ. ເຊື່ອຂ້ອຍແລ້ວບໍ່ບັດນີ້? ອັນນີ້ແຫຼະບັກຂີ້ທຸກຂີ້ຍາກ ຄັນຫ້ອງນ້ຳບໍ່ຫຼູບໍ່ຫຼາ ມັນບໍ່ຂີ້. ໂອ້ຍ ຊ້ຳຊິໄດ້ກັບມາເຮືອນມາຊານ. ຊິມາແຕ່ຊາຍແດນຄືບໍ່ບອກ? ໂອ້ຍ ກະຕັ້ງໃຈວ່າຊິມາເຊີໄພເຈົ້ານີ້ແລ້ວ. ເວົ້າແລ້ວກໍປະເຮີ້ຍ. ໄປໃສເຮີ້ຍ? ໄປອັນນັ້ນຫັ້ນແຫຼ້ວ ຂ້ອຍຫິວນີ້. ຊ່າງວ່າ. 3 ເດືອນແລ້ວໃດ໋ ໄປຢູ່ຊາຍແດນນີ້. ໄປຕິຊັ້ນ ຄັນຫິວແຮງກະໄດ້. ປະເຮີ້ຍ ຂ້ອຍຊິຈັດໃຫ້ເຈົ້າຄັກໆໂລດ. ເອົາຈົນແຜ່ນດິນເຫຼືອງໂລດເຮີ້ຍ. ເອີ ຢ່າລືມທ່າໄມ້ຕາຍກະແລ້ວກັນ. ເອີນາເຮີ້ຍ ຈັດໃຫ້ໂລດນີ້. ອີນາງດາມັນໄປໃສຫວາ ຄືບໍ່ເຫັນ? ກໍຈັກວ່າຫັ້ນຕິນີ້ ເຫັນແຕ່ກະເປົານີ້ ຈັກແມ່ນກະເປົາໃຜ. ອັນນີ້ແມ່ນກະເປົາຜົວອີນາງດາຕິນີ້. ສົງໄສຜົວມັນມາແຕ່ຊາຍແດນ. ຄືຊິແມ່ນ. ເຮົາຢູ່ເທິງເຮືອນ ມັນເປັນອີ່ສັງ ສະມາສຽງມະເລີງເຄີງຄາງແທ້ເຮີ້ຍ. ແມ່ນເດ້ເນາະ ບໍ່ຈັກສຽງມະເລີງເຄີງຄາງ ບໍ່ຈັກສຽງຮ້ອງສຽງຄາງ. ບະ ຫຼືວ່າໂຈນຂຶ້ນເຮືອນ ຈັກເບິ່ງ ກູຊິຂຶ້ນໄປເບິ່ງເດີເຮີ້ຍ. ບໍ່ແມ່ນຕິ ຫຼືວ່າຜົວເມຍມັນຫຍອກກັນບໍ? ອ້າວ ເດັກນ້ອຍຊຸມນີ້ ສະມາເອົາກັນຢູ່ກາງເຮືອນໂລດ. ໂອ້ຍ ເຮັດຮ້າຍອີ່ຫຼີເວີຍ. ບໍ່ແມ່ນເກີດເລື່ອງເກີດລາວແລ້ວບໍເນາະ ສະມາມີແຕ່ສຽງຮ້ອງສຽງຄາງ. ເປັນຈັ່ງໃດເຮີ້ຍ ເລື່ອງລາວແນວຊັ້ນ? ໂອ້ຍ ລູກເຈົ້າກັບຜົວມັນຫັ້ນ ຫຼິ້ນກາຍະສິນກັນຢູ່ກາງເຮືອນ ມັນກະຕັ້ງໂພດ. ສົງໄສມັນຫິວແຮງ ເຂົ້າຫ້ອງກະບໍ່ທັນ. ບໍ່ຕີແລ້ວເນາະ ໄປຢູ່ຊາຍແດນ 3 ເດືອນພຸ້ນ ຫ່າງລູກຫ່າງເມຍ. ໂອ້ຍ ຫິວແຮງກະບໍ່ປານນັ້ນຕິ. ຢ່າໄປເວົ້າໃຫ້ເຂົາ ເຈົ້າກະຄືກັນຫັ້ນແຫຼວ ແຕ່ກີ້ຫັ້ນ ຢາກຢູ່ໃສກະຮ່ຳຢູ່ບ່ອນຫັ້ນ ສ່ອນກຸ້ງຢູ່ກະເອົາຄາໜອງ ຄັນວ່າໄປຫາເຫັດກະແກ່ຂ້ອຍເຂົ້າພຸ່ມໄມ້. ເອີ ແມ່ນເດ້ເນາະເຮີ້ຍ. ຫຶ ເອົາ ມາເຊີງກັນຫຍັງຢູ່ນີ້? ເບິ່ງເຊະ ໝາຊຸມນີ້ມາເຊີງກັນຫຍັງຢູ່ນີ້? ພວກສູກະມາແຕ່ຊາຍແດນຄືກັນບໍ? ເຊະ ບໍ່ເອົາຊະບໍ? ໂພດໂພອີ່ຫຼີເວີຍໝາຊຸມນີ້. ສົງໄສມັນມາແຕ່ຊາຍແດນກັບລູກເຂີຍເຈົ້າ. ຄືຊິແມ່ນເຮີ້ຍ. ໂອ້ຍເນາະ ສະມາອຸກມາອັ່ງແທ້ເດ້ເນາະ. ຊິເຮັດຈັ່ງໃດເດ ຊິແກ້ບັນຫາຈັ່ງໃດເດນີ້ເນາະ. ໂອ້ຍ ເຈັບປະສາດເດ້. ເຈົ້າເປັນອີ່ສັງເຮີ້ຍ ຄືຈົ່ມມຸບໆມິບໆຢູ່? ໂອ້ຍ ຂ້ອຍກະມີເລື່ອງອຸກໃຈຫັ້ນແຫຼວເຮີ້ຍ. ເຈົ້າອຸກໃຈອີ່ສັງເຮີ້ຍ? ຂ້ອຍອຸກໃຈ ຂ້ອຍຖືກເລກຫົກໂຕເຮີ້ຍ. ໂອ້ຍ ຖືກເລກຫົກໂຕກະດີແຕ່ວ່າ ຊິອຸກໃຈເຮັດອີ່ສັງ? ອຸກໃຈຫັ້ນແຫຼວ ຂ້ອຍບໍ່ກ້າໄປເອົາ. ເປັນຫຍັງຈັ່ງບໍ່ກ້າໄປເອົາ? ອຸກໃຈຫັ້ນຕິ ຂ້ອຍບາໄວ້. ຄັນຂ້ອຍບໍ່ໄດ້ແກ້ບາ ຂ້ອຍບໍ່ກ້າໄປເອົາດອກ. ເຈົ້າກະຟ້າວໄປແກ້ ຟ້າວໄປເອົາເງິນຕິເຮີ້ຍ. ມັນຍາກນຳໂຕແກ້ບານີ້ແຫຼວ ມັນຍາກນຳໂຕນີ້ນີ້ແຫຼວ. ຂ້ອຍບາວ່າຄັນຂ້ອຍຖືກເລກຫົກໂຕ ຂ້ອຍຊິນອນນຳແມ່ເຖົ້າ. ປ້າ ເຈົ້າສະມາບາແນວນັ້ນ ເຈົ້າຖືກທັງໝົດເທົ່າໃດ? 800 ລ້ານພຸ້ນໃດເຮີ້ຍ. ປາດໂທ້ ໄປໆໆ ໄປນັ່ງລົມກັນຢູ່ພຸ້ນ ຢູ່ນີ້ມັນຮ້ອນແດດ. ຖືກຫຼາຍເນາະເຮີ້ຍ 800 ລ້ານພຸ້ນ. ກະຈັ່ງວ່າຂ້ອຍອຸກໃຈຢູ່ນີ້ເຮີ້ຍ ເຮັດຈັ່ງໃດຊິໄດ້ເງິນນີ້? ຊິເຮັດຈັ່ງໃດບາດນີ້ເຮີ້ຍ? ເອີ ກະຊິໄດ້ຖິ້ມເງິນໄປຊື່ໆຫັ້ນແຫຼວເຮີ້ຍ. ໂອ້ຍ ຄືວ່າຈັ່ງຊັ້ນ. ເອົາຈັ່ງຊີ້ຊະ ຂ້ອຍຊິໄປລົມກັບອີ່ແມ່ ລາວກະຊິເຫັນໃຈຢູ່ດອກ ເງິນບັກຫຼາຍໆໜຶ່ງ. ເອີ ຄັນແມ່ເຈົ້າໂອເຄ ຂ້ອຍກະໂອເຄ ລອງລົມກັບລາວເບິ່ງຕິ. ຫັ້ນເດ ລາວມາພໍດີເລີຍເຮີ້ຍ ເວົ້າກັບລາວເລີຍ ລົມກັບລາວເລີຍ. ໂຊອີ່ສັງກັນເດເນາະ ພວກໝູ່ສູນີ້ເນາະ ບໍ່ແມ່ນຊິພາກັນໄປຫຼິ້ນກາຍະສິນອີກບໍ່ຫັ້ນ? ເອີ ເຈົ້າມາກະດີແມ່ ຂ້ອຍມີເລື່ອງຊິເວົ້າກັບເຈົ້າ. ຊິເວົ້າອີ່ສັງ? ຜົວຂ້ອຍຖືກເລກ 800 ລ້ານ. ກະດີແຕ່ວ່າ ໄປຖອນເອົາລະແມ. ມັນຍັງຖອນບໍ່ໄດ້ ຂ້ອຍບໍ່ທັນໄດ້ແກ້ບາ. ແມ່ນ ເພິ່ນບາໄວ້. ມັນບາອີ່ສັງລະ? ເພິ່ນບາວ່າຄັນເພິ່ນຖືກເລກຫົກໂຕ ເພິ່ນຊິນອນນຳເຈົ້າ. ນັ້ນເດ ບັກລູກເຂີຍຄູນ ຊິສ້າງຄວາມບັນເທີງໃຫ້ກູອີກ ຄືມາໄປບາຈັ່ງຊັ້ນ ຊິເຮັດຈັ່ງໃດລະບາດນີ້? ໂອ້ຍ ຂໍເທື່ອດຽວໄດ້ບໍ່ແມ່ເຖົ້າ? ເທື່ອດຽວນະ. ກູໜ້ານຳມຶງເດເນາະ. ໄປ ຄວາມພໍ່ເຖົ້າມຶງບໍ່ຢູ່ ຄັນຊິບໍ່ຊ່ອຍກະອີ່ໂຕນລູກໂຕນເຕົ້າ ມີແຕ່ວ່າແລ້ວລະຢ່າບອກພໍ່ເຖົ້າມຶງເດີ. ບໍ່ບອກດອກແມ່ເຖົ້າ ບໍ່ບອກດອກ. ໂອ້ຍ ມັນຄຶດງ່ອງຈິກງ່ຽງແທ້ເນາະ. ໄປ ນອນລົງໄປບາດນີ້ ພ້ອມແລ້ວຕິຫຳ? ມາບາດນີ້. ໂອ້ຍເນາະ. ແລ້ວແຫຼະແມ່ເຖົ້າ ຂ້ອຍລົງໄປລຸ່ມເດີບາດນີ້ເດີ. ໂອ້ຍ ສະບາຍໂຕເດ້ບາດນີ້. ຢຸດກ່ອນບັກເປດ. ຈັ່ງໃດອີກແມ່ເຖົ້າ? ມຶງຄຶດດີໆເບິ່ງ ມຶງບາໄວ້ຈັກເທື່ອ? ຂ້ອຍກະບໍ່ໄດ້ກຳນົດເດ້ແມ່ເຖົ້າ ຄືຊິເທື່ອດຽວນີ້ແຫຼວ. ເອົາຄັກໆໃດ໋ ຄັນແກ້ບໍ່ຄົບນີ້ບໍ່ຕົກແທ້ໆໃດ໋. ຄືຊິຄົບແລ້ວລະແມ່ເຖົ້າ ສ່ຳນີ້ລະ ຄົບແລ້ວລະ. ບໍ່ກັນບູດແດ່ບໍ່ ຈັກດອກສອງດອກ? ໂອ້ ໄດ້ແລ້ວລະແມ່ເອີຍ ຄືຊິໄດ້ແລ້ວລະ ຂ້ອຍລົງກ່ອນ. ແມ່ເຖົ້າວ່າກັນບູດຈັກດອກສອງດອກເປັນຫຍັງ? ກັນໄວ້. ຄືຊິໄດ້ແລ້ວລະແມ່ເອີຍ ບໍ່ກັນບູດດອກ ຂ້ອຍຢ້ານເຈົ້າເມື່ອຍ. ກູບໍ່ເມື່ອຍ. ຄືດົນຄືນານແທ້ນໍ ປານນີ້ຍັງບໍ່ທັນແລ້ວ ແຮ່ງຢ້ານອີ່ແມ່ເມື່ອຍ. ເປັນຈັ່ງໃດເຮີ້ຍ? ເອີ ກໍວ່າຄັກເຕີບຢູ່ໃດ໋ແມ່ເຈົ້ານີ້. ເຖົ້າຜີບ້າ ຂ້ອຍບໍ່ໄດ້ຖາມວ່າແນວນັ້ນ ໝາຍຄວາມວ່າແລ້ວແລ້ວບໍ່ແກ້ບາຫັ້ນ? ແລ້ວແລ້ວເຮີ້ຍ ມີແຕ່ວ່າມື້ອື່ນຈັ່ງໄປເອົາເງິນ ມື້ນີ້ນີ້ວັນທິດເຂົາປິດ. ຄັນຊັ້ນກໍພາຂ້ອຍໄປດິນກິນຟຸມເຟືອຍກ່ອນຕິມື້ນີ້. ໄປຈັ່ງໃດເຮີ້ຍ ເງິນບໍ່ທັນໄດ້. ເງິນບໍ່ທັນໄດ້ ກໍໄປຫາຕິດໜີ້ຕິດສິນກິນກ່ອນກໍໄດ້ ແຕ່ວ່າຢາກບໍ່ຢາກກໍຊິໄດ້ເງິນຫັ້ນ. ຫ້ວຍ ເອົາຈັ່ງຊັ້ນບໍ່ເຮີ້ຍ ເອົາຈັ່ງຊັ້ນກໍໄດ້. ໄປຕິ ຄັນຊັ້ນໄປຕິເຮີ້ຍ. ປະ ປະ ປະເຮີ້ຍ. ຈັ່ງໃດ ໄປເອົາລະບໍ່ເງິນຫັ້ນ? ນີ້ແຫຼະ ກຳລັງຊິໃຫ້ເພິ່ນໄປເອົານີ້ລະ. ກຳລັງຊິໄປນີ້ລະແມ່ເຖົ້າ ແຕ່ວ່າຂ້ອຍຊິຂຶ້ນໄປເອົາບິນເລກຢູ່ເທິງເຮືອນກ່ອນເດີ. ຖ້າຄາວໜຶ່ງ. ລວຍ ມື້ນີ້ລວຍ. ຫ້ວຍ ຄືບໍ່ເຫັນເວີຍ. ດາ ສົ້ງຂ້ອຍຫ້ອຍຢູ່ຝານີ້ໄປໃສເຮີ້ຍ? ສົ້ງແຊມເຈົ້າບໍ່ເຮີ້ຍ? ແມ່ນ ສົ້ງແຊມໂຕເກັ່ງຂ້ອຍຫັ້ນລະ. ຂ້ອຍເອົາໄປຊັກແລ້ວ. ຫ້ວຍ ຄືວ່າແນວນັ້ນ ບິນເລກຢູ່ໃນຖົງສົ້ງຫັ້ນໃດ໋. ຫາ ແມ່ນບໍ່ເຮີ້ຍ? ໂອ້ຍ ໝຸ່ນໝົດແລ້ວ ຂ້ອຍຊັກໃສ່ຈັກຄັກແນ່. ນັ້ນເດ້ ກູວ່າແລ້ວ ໃຫ້ມຶງກັນບູດ ໃຫ້ມຶງກັນບູດ ມຶງກະບໍ່ກັນ ມຶງກະບໍ່ກັນ. ສົງໄສແກ້ບາບໍ່ຄົບແລ້ວຕິຫັ້ນ. ແກ້ບໍ່ຕົກດອກແນວນີ້ນີ້ ເປັນນຳມຶງບໍ່ກັນບູດນີ້ແລ້ວ. ອົດ ບໍ່ຕ້ອງເອົາ 800 ລ້ານຫັ້ນ.